ນສໍ້ລາດບັງຫຼວງໃນບັນດາຂະແໜງການ, ກະຊວງການຕ່າງໆ, ລວມເຖິງລັດຖະບານກໍມີໃຫ້ເຫັນຫຼາຍໃນການໂກງກິນ ແລະ ໃສ່ໂທດຕໍ່ຜູ້ທີ່ກະທຳຜິດ ກໍເຫັນມາຫຼາຍແລ້ວ. ໜຶ່ງໃນນັ້ນທີ່ເປັນປະເດັນໃນຕອນນີ້ຢູ່ ສປປ ລາວ ກໍຄື ອະດີດຜູ້ອຳນວຍການລັດວິສາຫະກິດໄຟຟ້າລາວ ຖືກກັກຕົວໃນຂໍ້ກ່າວຫາການສໍ້ລາດບັງຫຼວງ, ເຮັດໃຫ້ປະເທດຊາດເສຍຫາຍຫຼາຍສົມຄວນ. ຜ່ານການກວດກາຕົວຈິງຂອງອົງການກວດກາແຫ່ງລັດ, ພົບເຫັນພະນັກງານໄຟຟ້າລາວຈຳນວນໜຶ່ງມີພຶດຕິກຳລະເມີດລະບຽບການ ແລະ ກົດໝາຍເພື່ອຜົນປະໂຫຍດ, ພ້ອມທັງປາກົດການສວຍໃຊ້ໜ້າທີ່ເພື່ອຫາຜົນປະໂຫຍດຈາກໂຄງການດັ່ງກ່າວ. ໃນການກະທຳດັ່ງກ່າວສ້າງຜົນເສຍຫາຍໃຫ້ແກ່ລັດເປັນຈຳນວນຫຼວງຫຼາຍ. ສະນັ້ນ, ໃນວັນທີ 25 ເດືອນ 7 2025, ອົງການກວດກາແຫ່ງລັດ, ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ຈຶ່ງໄດ້ອອກຄຳສັ່ງເປີດການສືບສວນ, ສອບສວນ ແລະ ນຳໃຊ້ມາດຕະການສະກັດກັ້ນ, ກັກຕົວຕໍ່ພະນັກງານກ່ຽວຂ້ອງຈຳນວນສອງຄົນຄື ອະດີດຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ແລະ ອະດີດຫົວໜ້າຫ້ອງການສຶກສາສຳຫຼວດອອກແບບສາຍສົ່ງ ແລະ ສະຖານີ ໃນຂໍ້ກ່າວຫາສໍ້ລາດບັງຫຼວງ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່ ເພື່ອຫາຜົນປະໂຫຍດໃຫ້ແກ່ຕົນເອງ. ປັດຈຸບັນເຈົ້າໜ້າທີ່ພວມດຳເນີນການສືບສວນ, ສອບສວນເພີ່ມເຕີມ ເພື່ອສະຫຼຸບສຳນວນຄະດີສົ່ງໃຫ້ອົງການໄອຍະການປະຊາຊົນ ເພື່ອຖະແຫຼງສັ່ງຟ້ອງຂຶ້ນສານຕາມຂັ້ນຕອນຂອງກົດໝາຍ. ນີ້ຄືເຫດຜົນວ່າປະຊາຊົນພາຍໃນປະເທດເປັນຫຍັງຈຶ່ງຈ່າຍຄ່າໄຟຟ້າແພງກວ່າປະເທດເພື່ອນບ້ານ, ທັງທີ່ປະເທດຕົນເອງເປັນຜູ້ຜະລິດກະແສໄຟຟ້າເພື່ອສົ່ງໄປຂາຍໄປຍັງປະເທດອ້ອມຂ້າງ ແລະ ຍັງເປັນປະເທດໜຶ່ງດຽວໃນອາຊຽນທີ່ມີການກໍ່ສ້າງເຂື່ອນເພື່ອຜະລິດກະແສໄຟຟ້າຫຼາຍກວ່າໝູ່ໃນອາຊຽນກໍວ່າໄດ້. ແລະ ອັນດັບທີ່ມີການສໍ້ລາດບັງຫຼວງຫຼາຍໃນປີ 2025 ໃນບັນດາປະເທດອາຊຽນນັ້ນ, ປະເທດລາວຢູ່ທີ່ອັນດັບ 3 ຂອງອາຊຽນ, ສ່ວນອັນດັບ 1 ແມ່ນມຽນມາ ແລະ ອັນດັບ 2 ແມ່ນປະເທດກຳປູເຈຍ. ນີ້ມັນສ່ອງໃຫ້ເຫັນວ່າລັດຖະບານລາວມີການສໍ້ລາດບັງຫຼວງຫຼາຍ ແລະ ໂກງກິນເງິນຫຼາຍກວ່າການແກ້ໄຂບັນຫາເສດຖະກິດຄວາມເປັນຢູ່ຂອງພໍ່ແມ່ປະຊາຊົນພາຍໃນປະເທດຕົນເອງ, ເຮັດໃຫ້ອັດຕາເງິນເຟີ້ສູງຂຶ້ນ, ຄ່າເງິນກີບອ່ອນລົງ ແລະ ການຂະຫຍາຍຕົວເສດຖະກິດກໍບໍ່ດີຂຶ້ນ, ມີແຕ່ນັບມື້ນັບຖອຍລົງ.